ສະບາຍດີເນາະ ທ່ານຜູ້ຟັງ ແລະ ຜູ້ຊົມທັງຫຼາຍ. ມື້ນີ້ຊິມາສອນວິທີຕັ້ງເນັດຫຼັກເກົ້າເນາະ ໃສ່ຈຸດເຊື່ອມຕໍ່ມັນ APN ເນາະ. ກ່ອນອື່ນກໍຕ້ອງເຂົ້າໄປທີ່ Setting ເນາະ ຫຼື ຕັ້ງຄ່າ ແລ້ວເຂົ້າເລືອກຄຳວ່າ More Network. ຫຼັງຈາກນັ້ນເຂົ້າທີ່ Mobile Network ແລ້ວຫາຄຳວ່າ Access Point Name. ຫຼັງຈາກນັ້ນກໍເຂົ້າມາປ່ຽນຢູ່ທີ່ Name ປ່ຽນເປັນ Unitel, APN ໃສ່ຄຳວ່າ Unitel 3G. ຫຼັງຈາກນັ້ນກົດ Save. ຫຼັງຈາກນັ້ນກໍຈະສາມາດນຳໃຊ້ອິນເຕີເນັດໄດ້.